ປ້ອງກັນຄວາມສະຫງົບແຂວງບໍ່ແກ້ວ ມອບລົດຈັກທີ່ບໍ່ມີເອກະສານດັດແປງສະພາບເຕັກນິກ 15 ຄັນໃຫ້ພາສີ. ປ້ອງກັນຄວາມສະຫງົບແຂວງບໍ່ແກ້ວລາຍງານວ່າ ວັນທີ 23 ມີນາ 2026 ເຈົ້າໜ້າທີ່ຕຳຫຼວດພະແນກຈະລາຈອນ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄດ້ມອບລົດຈັກຈຳນວນ 15 ຄັນທີ່ບໍ່ມີເອກະສານດັດແປງສະພາບເຕັກນິກ ໃຫ້ແກ່ກອງພາສີປະຈຳແຂວງບໍ່ແກ້ວ, ເຊິ່ງມີລາຍລະອຽດຄື: ໜຶ່ງ, ລົດຈັກຍີ່ຫໍ້ຮອນດ້າ PCX ຈຳນວນໜຶ່ງຄັນ, ສອງ, ລົດຈັກຍີ່ຫໍ້ຮອນດ້າເວັບ 110i ຈຳນວນເກົ້າຄັນ, ສາມ, ລົດຈັກຍີ່ຫໍ້ຮອນດ້າສະກູບປີ້ ຈຳນວນໜຶ່ງຄັນ, ສີ່, ລົດຈັກຍີ່ຫໍ້ຮອນດ້າເວັບ 100 ຈຳນວນສອງຄັນ, ຫ້າ, ລົດຈັກຍີ່ຫໍ້ຮອນດ້າ MSX ຈຳນວນໜຶ່ງຄັນ, ຫົກ, ລົດຈັກຍີ່ຫໍ້ຢາມາຮາ R15 ຈຳນວນໜຶ່ງຄັນ. ຕາງໜ້າມອບໂດຍທ່ານພັນຕີ ໂກະ ດາວຈາງ ຮອງຫົວໜ້າພະແນກຈະລາຈອນ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ຕາງໜ້າຮັບໂດຍທ່ານ ທິບພະຈັນ ລໍມະນີ ຕາງໜ້າປະຈຳພາສີແຂວງບໍ່ແກ້ວ.